ຊິນຈາວ. ສະບາຍດີນັກຮຽນທຸກຄົນ, ພົບພໍ້ກັນອີກແລ້ວກັບໂກເມຊິງ. ນີ້ແມ່ນວິດີໂອຄອດຮຽນໃນປຶ້ມ 30 ນາທີຮຽນພາສາຫວຽດດ້ວຍຕົວເອງເນາະ, ປຶ້ມເຫຼັ້ມນີ້. ນັກຮຽນເບິ່ງບໍ່ແຈ້ງປານໃດເນາະ, ດຽວໂກຂຶ້ນໃຫ້ເບິ່ງ, ກໍຄືປຶ້ມເຫຼັ້ມນີ້ນີ້ເນາະ. ສຳລັບວິດີໂອຄອດຮຽນຂອງພວກເຮົາເນາະ ຈະມີຢູ່ທັງໝົດສອງວິດີໂອ, ກໍຄືວິດີໂອນີ້ກໍຈະສອນກ່ຽວກັບການອອກສຽງສະຫຼະ, ອອກສຽງພະຍັນຊະນະ ແລ້ວກໍອອກສຽງວັນນະຍຸດ, ແລ້ວກໍອີກຕື່ມແມ່ນວິດີໂອໜຶ່ງຈະເປັນວິດີໂອທີ່ສອນກ່ຽວກັບການປະກອບຄຳໃນພາສາຫວຽດເນາະ. ສຳລັບນັກຮຽນຄົນໃດທີ່ວ່າມາເບິ່ງເຫັນວິດີໂອນີ້ແລ້ວ ສົນໃຈຢາກຈະຊື້ປຶ້ມ 30 ນາທີຮຽນພາສາຫວຽດດ້ວຍຕົວເອງເນາະ, ກໍສາມາດທັກຫາໂກທາງວັອດແອັບນີ້ໄດ້ເລີຍເດີ. ໂອເຄ ມາເຮົາເຂົ້າສູ່ບົດຮຽນຂອງເຮົານຳກັນເລີຍ. ສຳລັບໜ້ານີ້ເນາະ ນັກຮຽນທຸກຄົນ, ໂຕນີ້ຈະເປັນໜ້າຂໍ້ມູນຄ່າວໆຂອງພາສາຫວຽດເນາະ, ຢູ່ໜ້າທີ 6 ຂອງປຶ້ມເດີ. ພາສາຫວຽດມີໂຕອັກສອນຢູ່ທັງໝົດ 29 ໂຕເນາະ, ແລ້ວກໍມີພະຍັນຊະນະຢູ່ທັງໝົດ 28 ໂຕ. ພາສາຫວຽດຄືກັນກັບພາສາລາວເລີຍເນາະ, ກໍຄືມີພະຍັນຊະນະ, ມີສະຫຼະ ແລ້ວກໍມີວັນນະຍຸດເນາະ. ເວລາທີ່ວ່າເຮົາຮຽນສະຫຼະໄດ້ແລ້ວ, ຮຽນພະຍັນຊະນະໄດ້ແລ້ວ, ເຮົາມາບວກເຂົ້າກັນ ແລ້ວກໍອອກສຽງ ຜັນສຽງວັນນະຍຸດເນາະ, ກໍຈະສາມາດອ່ານຄຳນັ້ນໄດ້ເລີຍເນາະ. ເຊິ່ງວ່າພາສາຫວຽດກັບພາສາລາວ ການປະກອບຄຳແມ່ນຄືກັນເລີຍເນາະ. ຖ້າວ່ານັກຮຽນຈື່ສະຫຼະ, ຈື່ພະຍັນຊະນະ, ອອກສຽງວັນນະຍຸດເປັນ, ກໍຄືເຮົາຈະສາມາດອ່ານໄດ້, ຂຽນເປັນພາສາຫວຽດເນາະ. ແລະ ສຳລັບໜ້ານີ້ກໍຄືໜ້າທີ 7 ເນາະ, ກໍຄືໂຕອັກສອນໃນພາສາຫວຽດ bảng chữ cái trong tiếng Việt. ໂອເຄ ເຮົາຈະໄປເບິ່ງໜ້າຕໍ່ໄປນຳກັນ. ໜ້ານີ້ແມ່ນຢູ່ໜ້າທີ 8 ເນາະນັກຮຽນ, ກໍຄືພະຍັນຊະນະເນາະ, ພະຍັນຊະນະ. ພາສາຫວຽດເວົ້າວ່າ ຟູເອິມເນາະ, ຟູເອິມແມ່ນພະຍັນຊະນະ. ພະຍັນຊະນະໃນພາສາຫວຽດຈະມີຢູ່ທັງໝົດ 28 ໂຕເນາະ, ພະຍັນຊະນະມີຢູ່ທັງໝົດ 28 ໂຕ, ເຊິ່ງວ່າຈະມີພະຍັນຊະນະດຽວເນາະ 17 ໂຕ. ໂອເຄ ພະຍັນຊະນະດຽວ ພາສາຫວຽດເວົ້າວ່າ ຟູເອິມເດີນ, ຟູເອິມເດີນ ໂຕນີ້ມີຢູ່ 17 ໂຕ. ພະຍັນຊະນະປະສົມ, ພະຍັນຊະນະປະສົມມີຢູ່ 11 ໂຕເນາະ. ພະຍັນຊະນະປະສົມ ພາສາຫວຽດກໍຈະເວົ້າວ່າ ຟູເອິມແກັບ, ຟູເອິມແກັບເນາະ. ໂອເຄ ມາ ບັດນີ້ເຮົາຈະໄປເບິ່ງແຕ່ລະໂຕນຳກັນເນາະ, ກໍຄືເຮົາຈະເບິ່ງໝວດພະຍັນຊະນະດຽວ 17 ໂຕກັນກ່ອນເນາະ. ໂອເຄ ນັກຮຽນເບິ່ງໂຕນີ້ໃຫ້ອາຈານ. ໂອເຄເນາະ ນັກຮຽນເບິ່ງໂຕນີ້ໃຫ້ອາຈານ, ດຽວອາຈານຂໍຫຍັບມາທາງຂ້າງໜ້ອຍໜຶ່ງ. ໂອເຄ ດຽວຄູຂໍຫຍັບມາທາງຂ້າງໜ້ອຍໜຶ່ງ. ຄືໂຕນີ້ ນັກຮຽນຈະສັງເກດເຫັນເນາະວ່າ ໂຕນີ້ຈະເປັນຫ້ອງພະຍັນຊະນະ, ໂຕນີ້ແມ່ນທຽບສຽງພາສາລາວເນາະ, ໂຕນີ້ຈະເປັນໂຕທີ່ວ່າທຽບສຽງພາສາລາວ. ພາສາລາວເຮົາຈະອ່ານພະຍັນຊະນະດ້ວຍສະຫຼະອໍ ແມ່ນບໍ່? ແຕ່ພາສາຫວຽດຈະຕ່າງເນາະ, ພາສາຫວຽດຈະອ່ານພະຍັນຊະນະດ້ວຍສະຫຼະເອີເນາະ. ໃຫ້ນັກຮຽນຈື່ ເວລາທີ່ວ່າເຮົາອ່ານພະຍັນຊະນະພາສາຫວຽດ ເຮົາຈະຕ້ອງອ່ານດ້ວຍສະຫຼະເອີເນາະ. ຄືໂຕທຳອິດໂຕນີ້ ພາສາອັງກິດອ່ານວ່າ B ແມ່ນບໍ່? ພາສາຫວຽດຈະອ່ານຄຳນີ້ວ່າ ເບີເນາະ, ເບີ. ເບີຈະທຽບກັບໂຕບໍແບໃນພາສາລາວເນາະ, ເບີແມ່ນໂຕບໍແບ, ສຽງອ່ານແມ່ນໂຕຢູ່ໃນວົງເລັບເນາະ, ອ່ານວ່າ ເບີ. ເບີເນາະ. ໂຕ C ແມ່ນທຽບກັບໂຕກໍໄກ່ເນາະ, ໂຕນີ້ອ່ານວ່າ ເກີ ເກີເນາະ, ໂຕ C ທຽບກັບກໍໄກ່ ເກີ. ໂຕ D ນັກຮຽນສັງເກດເຫັນວ່າໂຕ D ເນາະ ຈະມີສອງໂຕ ກໍຄືໂຕ D ລະລະ ໂຕ D ປົກກະຕິທີ່ເຮົາໃຊ້ກັນເນາະ ກັບໂຕໜຶ່ງ ໂຕ D ແມ່ນ ໂຕ D ຈະມີຂີດຢູ່ອັນເຄິ່ງກາງ ບ່ອນທາງຫ້າງທາງເທິງຂອງມັນເນາະ. ໂຕ D ລະລະ ໂຕນີ້ຈະເປັນສຽງ ຍໍຢາຄວບ ສໍຊ້າງເນາະ, ໂຕນີ້ຈະອອກສຽງວ່າ ເຊີ ເຊີເນາະ, ອອກສຽງວ່າ ເຊີ ເຊີ. ໂອເຄ ສ່ວນໂຕ D ລະລະ ໂຕນີ້ຈະອອກສຽງວ່າ ເດີ ເດີ ເດີເນາະ, ຈະທຽບກັບໂຕ ດໍເດັກ. ສ່ວນໂຕ D ທາງເທິງນີ້ຈະທຽບກັບໂຕ ຍໍຢາຄວບ ສໍຊ້າງເນາະ, ຈະແມ່ນ ເຊີ ເຊີ. ໂອເຄ ໂຕ G ໂຕນີ້ອອກສຽງວ່າ ເກີ ເກີເນາະ, ໂຕນີ້ຈະເປັນສຽງຢູ່ໃນຄໍ ເກີ ເກີ. ເວລາທີ່ເຮົາອອກສຽງໂຕນີ້ເນາະ ວ່າຈັ່ງໃດ ຄໍມັນຈະສັ່ນເນາະ, ກໍຄື ເກີ ເກີເນາະ, ໂຕນີ້ແມ່ນໂຕ ກໍ ເກີ. ໂອເຄ ໂຕ P ແມ່ນໂຕ ປໍເນາະ, ອ່ານວ່າ ເປີ ເປີ. ໂຕ Q ເວີ ເວີ. ຕໍ່ໄປແມ່ນໂຕ R ເນາະ, ໂຕ R ໂຕນີ້ຈະອອກສຽງເປັນໂຕ ລໍລິງ ຫັນລີນເນາະ, ໂຕ ລໍຫັນລີນ ກໍຄື ເຣີ ເຣີເນາະ, ອອກສຽງວ່າ ເຣີ. ແຕ່ບາງຄັ້ງໂຕ R ນີ້ເພິ່ນກໍຈະອອກສຽງເປັນສຽງ ຍໍຢາຄວບ ສໍຊ້າງເນາະ, ກໍຄື ເຊີ ເຊີ ຄືຄຳວ່າ ໂຣຍ ໂຣຍ ຈະອອກສຽງວ່າ ໂຊຍ ໂຊຍ ໄດ້ຄືກັນ. ໂອເຄ ໂຕ H ໂຕນີ້ຈະອອກສຽງເປັນໂຕ ໂຕ ຮ ເຮືອນເນາະ ເຮີ ເຮີ ໂອເຄ. ໂຕ K ໂຕນີ້ເຮົາອ່ານວ່າ ກາ ເນາະ ທຽບກັບໂຕ ກ ໄກ່ ຈະເປັນໂຕ ກ ໄກ່ ກາ ໂຕ K ແມ່ນ ກາ ໂຕ L ແມ່ນ ເລີ ເລີ ໂຕ M ເມີ ເມີ ໂຕ N ເນີ ເນີ ໂຕ S ເຊີ ເຊີ ທຽບກັບໂຕ ຊ ເນາະ ໂຕ T ແມ່ນທຽບກັບໂຕ ຕ ອ່ານວ່າ ເຕີ ເຕີ ໂຕ V ທຽບກັບໂຕ ວ ເວີ ເວີ ໂຕ X ທຽບກັບໂຕ ຊ ເຊີ ເຊີ ເນາະ ໂອເຄ. ໂຕນີ້ຄືພະຍັນຊະນະດຽວໃນພາສາຫວຽດເນາະ 17 ໂຕ. ພະຍັນຊະນະກໍຈະຄືກັບພາສາລາວກໍແມ່ນ ກ ໄກ່ ຂ ໄຂ່ ຄ ຄວາຍເນາະ ພາສາຫວຽດຄືກັນ. ນັກຮຽນຕ້ອງເລົ່າພະຍັນຊະນະໃຫ້ໄດ້ເນາະ ເລົ່າພະຍັນຊະນະໄດ້ ເລົ່າສະຫຼະໄດ້ ໄປປະກອບເຂົ້າກັນ ແລ້ວກໍອອກສຽງວັນນະຍຸດ ກໍຄືເຮົາຈະສາມາດອ່ານໄດ້ ຂຽນເປັນພາສາຫວຽດທັງໝົດເລີຍເນາະ. ໂອເຄ ມາ ຄູຂໍອ່ານໃຫ້ຟັງອີກຄັ້ງໜຶ່ງ. ໂຕນີ້ອ່ານວ່າ ເບີ ເກີ ເຊີ ເດີ ເກີ ເປີ ເກວີ ເຣີ ເຮີ ກາ ເລີ ເມີ ເນີ ເຊີ ເຕີ ເວີ ເຊີ. ໂອເຄ ໂອເຄ ຕໍ່ໄປ ບາດນີ້ເຮົາຈະໄປເບິ່ງພະຍັນຊະນະປະສົມເນາະ. ເມື່ອກີ້ເຮົາຮຽນພະຍັນຊະນະດຽວໄປແລ້ວ ຕໍ່ໄປຈະເປັນພະຍັນຊະນະປະສົມ. ພະຍັນຊະນະປະສົມພາສາຫວຽດຈະມີຢູ່ທັງໝົດ 11 ໂຕເນາະ. ໂອເຄ ມີທັງໝົດຢູ່ 11 ໂຕ. CH ປະສົມເຂົ້າກັນ CH ຈະທຽບກັບໂຕ ຈ ຈອກ ໂຕນີ້ອ່ານວ່າ ເຈີ ເຈີ. GH ເປັນສຽງໂຕ ກ ເກີ ເກີ. NG ເປັນສຽງໂຕ ງ ເງີ ເງີ. TR ແມ່ນສຽງໂຕ ຈ ເຈີ ເຈີ. QU ແມ່ນສຽງໂຕ ກວ ເກວີ ເກວີ. PH ແມ່ນສຽງໂຕ ຟ ເຟີ ເຟີ. TH ແມ່ນໂຕ ທ ເທີ ເທີ. NH ແມ່ນໂຕ ຍ ເຍີ ເຍີ. NGH ແມ່ນສຽງໂຕ ງ ເງີ ເງີ. KH ເປັນສຽງໂຕ ຄ ເຄີ ເຄີ. GI ແມ່ນສຽງ ຢ ຢາກ ຄວບ ຊ ຊ້າງເນາະ ອອກສຽງວ່າ ເຊີ ເຊີ. ໂອເຄ ເຊີ. ຖ້ານັກຮຽນອອກສຽງໂຕ ຢ ຢາກ ຄວບ ຊ ຊ້າງບໍ່ໄດ້ ອອກເປັນ ຊ ຊ້າງເລີຍກໍໄດ້ເນາະ ເຊີກໍໄດ້ ເຊີ. ໂອເຄ ມາ ດຽວຄູຂໍອ່ານຄືນອີກຄັ້ງໜຶ່ງເນາະ. ໂຕນີ້ແມ່ນ ເຈີ ເກີ ເງີ ເຈີ ເກວີ ເຟີ ເທີ ເຍີ ເງີ ເຄີ ເຊີ. ໂອເຄ ໂຕນີ້ແມ່ນພະຍັນຊະນະປະສົມ 11 ໂຕ. ນັກຮຽນຕ້ອງເລົ່າໃຫ້ຈື່ເນາະ. ໂອເຄ ນັກຮຽນຖ້າວ່າຟັງຄັ້ງໜຶ່ງບໍ່ເຂົ້າໃຈ ຟັງຄັ້ງໜຶ່ງຍັງບໍ່ຈື່ການອອກສຽງ ນັກຮຽນກໍຟັງໄປຟັງມາຫຼາຍໆຮອບເນາະ ເພື່ອທີ່ເຮົາຈະຈື່ເຂົ້າໃຈ ແລ້ວກໍອອກສຽງໄດ້ຖືກຕ້ອງເນາະ. ໂອເຄ ມາຕໍ່ໄປ ລຽບແຖວ. ໂອເຄ ຄູຈະຂໍອະນຸຍາດຖ່າຍໄວໜ້ອຍໜຶ່ງເນາະ ເພາະວ່າບົດຮຽນເຮົາຫຼາຍ. ໂອເຄ ຕໍ່ໄປເຮົາຈະມາໝວດສະຫຼະ. ສະຫຼະໃນພາສາຫວຽດຈະເວົ້າວ່າ nguyên âm ເນາະ nguyên âm ຈະແມ່ນສະຫຼະໃນພາສາຫວຽດ. ເຊິ່ງວ່າໃນສະຫຼະໃນພາສາຫວຽດເນາະ ຈະແບ່ງອອກເປັນສີ່ໝວດເນາະ ກໍຄືຈະມີ nguyên âm đơn, nguyên âm đơn ກໍແມ່ນສະຫຼະດຽວເນາະ. Nguyên âm đôi, nguyên âm đôi ຄືສະຫຼະທີ່ມີສອງໂຕເນາະ. Nguyên âm ba ສະຫຼະທີ່ມີສາມໂຕ ແລ້ວກໍ nguyên âm cuối ກໍຄືໂຕສະກົດເນາະ ໂຕສະກົດໃນພາສາບ້ານເຮົາຫັ້ນ. ພາສາຫວຽດກໍຈະຄືກັບພາສາລາວເຮົາເນາະ ກໍຄືມີສະຫຼະ ມີພະຍັນຊະນະ ມີໂຕສະກົດ ແລ້ວກໍມີໄມ້ເອກໄມ້ໂທເນາະ ທີ່ວ່າເຮົາຈະມາປະສົມສຽງກັນ. ໂອເຄ ມາ ບາດນີ້ເຮົາຈະໄປເບິ່ງຕໍ່ທີ່ສະຫຼະນຳກັນເນາະ. ໂອເຄ ທຳອິດເຮົາຈະມາເບິ່ງສະຫຼະດຽວກັນເນາະ ເຮົາຈະມາເບິ່ງສະຫຼະດຽວນຳກັນ. ໂຕທຳອິດກໍຄືໂຕ A ເນາະ ພາສາອັງກິດເຮົາອ່ານວ່າ A ແມ່ນບໍ່? ໂຕນີ້ເຮົາຈະອ່ານວ່າ ອາ ເນາະ ອາ. ເວລາເຮົາຟອງສຽງສະຫຼະໃນພາສາຫວຽດເນາະ ໃຫ້ເຮົາຟອງສຽງໂດຍໂຕ ອ ໂອ ເນາະ ອອກສຽງວ່າ ອາ ອາ ຈະທຽບກັບສະຫຼະອາໃນພາສາລາວເຮົາເນາະ ເຮົາອ່ານວ່າ ອາ ສະຫຼະອາ ອາ ສະຫຼະອາ ແອ ແອ ສະຫຼະແອ ແອ ສະຫຼະແອ ເອ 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 ສະຫຼະເອ ເອ ສະຫຼະເອ ອີ ອີ ສະຫຼະອີ ອີ ສະຫຼະອີ ຕົວນີ້ແມ່ນ ອໍ ສະຫຼະອໍເນາະ ຕົວໂອລາລາເປັນສະຫຼະອໍ ອໍ ສະຫຼະອໍ ອໍ ສະຫຼະອໍ ຕົວນີ້ແມ່ນ ໂອ ໂອ ສະຫຼະໂອ ໂອ ສະຫຼະໂອ ຕົວນີ້ແມ່ນ ເອີ ເອີ ສະຫຼະເອີ ເອີ ສະຫຼະເອີ ອູ ອູ ສະຫຼະອູ ອູ ສະຫຼະອູ ອື ອື ສະຫຼະອື ອື ສະຫຼະອື ຕົວນີ້ແມ່ນ ອີ ອີ ແມ່ນສະຫຼະອີ ອີ ແມ່ນສະຫຼະອີເນາະ. ໂອເຄ ຕົວໄອກັບຕົວວາຍເປັນສະຫຼະອີຄືກັນເນາະ. ໂອເຄ ຕົວນີ້ແມ່ນສະຫຼະດ່ຽວໃນພາສາຫວຽດເນາະ. ນັກຮຽນຈື່ຕົວນີ້ໃຫ້ອາຈານ ຖ້ານັກຮຽນຈື່ເນາະ ຍົກຕົວຢ່າງ ສົມມຸດວ່ານັກຮຽນຈື່ຕົວຢູແມ່ນສະຫຼະອູ ເວລາທີ່ວ່ານັກຮຽນເຫັນຕົວບີເນາະ ໂອເຄ ເວລາທີ່ວ່າມີຕົວບີ ຕົວບີພາສາຫວຽດແມ່ນເບີເນາະ ເບີ ຕາມດ້ວຍຕົວຢູ ເຮົາກໍອ່ານວ່າບູ ແບບນີ້ເນາະ ເບີ ອູ ບູ ອ່ານວ່າບູ ແບບນີ້ ເຮົາສາມາດປະສົມກັນແບບນີ້ເລີຍເນາະ ກໍຄືເຮົາຈື່ພະຍັນຊະນະ ຈື່ສະຫຼະມາປະສົມກັນ ແລ້ວກໍອ່ານເນາະ ຕາມຄຳ ຄືພາສາລາວເຮົາ. ໂອເຄ ມາຕໍ່ໄປ ດຽວໂກຂໍອ່ານຄືນອີກຄັ້ງໜຶ່ງເນາະ ຕົວນີ້ ອາ ນັກຮຽນອ່ານອອກສຽງຕາມໂກເລີຍເດີ ອາ ແອ ເອ ອີ ອໍ ໂອ ເອີ ອູ ອື ອີ ໂອເຄ ຕົວນີ້ແມ່ນສະຫຼະດ່ຽວເນາະ. ໂອເຄ ຕໍ່ໄປ Tiếp theo ຕໍ່ໄປເຮົາຈະມາເບິ່ງສະຫຼະສອງໂຕເນາະ. ໂອເຄ ສະຫຼະປະສົມສອງໂຕ. ໂອເຄ ໂຕນີ້ເຮົາຈະເລີ່ມປະສົມກັນແລ້ວເນາະ. ໂຕນີ້ ໂຕເອແມ່ນອາ ແມ່ນບໍ່? ເມື່ອກີ້ເຮົາອ່ານເອແມ່ນອາ ເອໄອ ເຮົາອ່ານວ່າ ອາ ອີ ອາຍ ເປັນສະຫຼະອາຍເນາະ. ໂຕນີ້ແມ່ນສະຫຼະອາຍ ອາ ອີ ອາຍ ເອໄອ ຈະເປັນສະຫຼະອາຍ ອາ ອີ ອາຍ. ໂຕນີ້ ອາ ອໍ ອາວ ເປັນສະຫຼະອາວ ອາ ອໍ ອາວ ສະຫຼະອາວ ອາ ອູ ເອົາ ສະຫຼະເອົາ ອາ ອູ ເອົາ ສະຫຼະເອົາ. ໂຕນີ້ອ່ານວ່າ ເອີ ອູ ເອົາ ສະຫຼະເອົາ ເອີ ອູ ເອົາ ສະຫຼະເອົາ. ໂຕນີ້ພາສາລາວບໍ່ມີເນາະ ນັກຮຽນຕ້ອງຈື່ສຽງເອົາ ເອີ ອູ ເອົາ ສະຫຼະເອົາ. ໂຕນີ້ແມ່ນ ອີ ອູ ອິວ ສະຫຼະອິວ ອີ ອູ ອິວ ສະຫຼະອິວ. ໂຕໃນ ໂຕລຸ່ມນີ້ ອໍ ອາ ວາ ສະຫຼະວາ ອໍ ອາ ວາ. ໂຕນີ້ ອໍ ແອ ແວ ສະຫຼະແວ ອໍ ແອ ແວ. ໂຕໃນ ໂຕນີ້ແມ່ນ ອໍ ອີ ອອຍ ສະຫຼະອອຍ ອໍ ອີ ອອຍ. ໂຕນີ້ ອູ ອີ ອຸຍ ສະຫຼະອຸຍ ອູ ອີ ອຸຍ ສະຫຼະອຸຍ. ຕໍ່ໄປເບິ່ງນີ້ ຄຳນີ້ ອາ ອີ ໄອ ສະຫຼະໄອ ອາ ອີ ໄອ ເອີ ອີ ເອີຍ ສະຫຼະເອີຍ ເອີ ອີ ເອີຍ ແອ ອໍ ແອວ ສະຫຼະແອວ ແອ ອໍ ແອວ ສະຫຼະແອວ ອີ ອາ ເອຍ ສະຫຼະເອຍ ອີ ອາ ເອຍ. ໂຕນີ້ແມ່ນ ໂອ ອີ ໂອຍ ສະຫຼະໂອຍ ໂອ ອີ ໂອຍ ເອີ ອີ ເອີຍ ສະຫຼະເອີຍ ເອີ ອີ ເອີຍ ອູ ອາ ອົວ ສະຫຼະອົວ ອູ ອາ ອົວ ອື ອາ ເອືອ ສະຫຼະເອືອ ອື ອາ ເອືອ ເນາະ. ໂຕນີ້ແມ່ນ ອື ອີ ອືຍ ສະຫຼະອືຍເນາະ ອື ອີ ອືຍ ເນາະ. ໂຕນີ້ ອື ອີ ອືຍ. ໂອເຄ ມາ ໂກຂໍອ່ານໃຫ້ຟັງຄັ້ງໜຶ່ງເນາະ. ນັກຮຽນຄົນໃດທີ່ວ່າຟັງບໍ່ທັນ ສາມາດເປີດຟັງຄືນເດີ. ມາ ໂຕນີ້ ອັນນີ້ແມ່ນ ອາຍ ອາ ອີ ອາຍ ອາຍ ອາ ອໍ ອາວ ອາວ ອາ ອູ ເອົາ ເອົາ ເອີ ອູ ເອົາ ເອົາ ອີ ອູ ອິວ ອິວ ອໍ ອາ ວາ ວາ ອໍ ແອ ແວ ແວ ອໍ ອີ ອອຍ ອອຍ ອູ ອີ ອຸຍ ອຸຍ. ໂຕໃນ ອາ ອີ ໄອ ໄອ ເອີ ອີ ເອີຍ ເອີຍ ແອ ອໍ ແອວ ແອວ ອີ ອາ ເອຍ ເອຍ ໂອ ອີ ໂອຍ ໂອຍ ເອີ ອີ ເອີຍ ເອີຍ ອູ ອາ ອົວ ອົວ, ອື ອາ ເອືອ ເອືອ, ອື ອີ ອືຍ ອືຍ. ໂອເຄ ໂຕນີ້ແມ່ນສະຫຼະສອງໂຕໃນພາສາຫວຽດເນາະ, ສະຫຼະປະສົມສອງໂຕ. ໂອເຄ ຕໍ່ໄປ tiếp theo ຕໍ່ໄປເຮົາຈະມາເບິ່ງສະຫຼະປະສົມສາມໂຕເນາະ. ໂອເຄ ໂຕນີ້ ຈະມີໂຕຕື່ມໂຕໜຶ່ງທີ່ຢູ່ເບື້ອງນີ້ເນາະ ກໍຄືໂຕນີ້. ໂຕນີ້ແມ່ນ ອູ ອີ ອຸຍ ເນາະ, ໂຕນີ້ແມ່ນສະຫຼະອຸຍ ອູ ອີ ອຸຍ ສະຫຼະອຸຍເນາະ, ອູ ອີ ອຸຍ ສະຫຼະອຸຍ. ໂຕນີ້ຈະມີ ອີ ເອ ອູ ອຽວ ສະຫຼະອຽວ. ສະຫຼະອຽວຈະມີສອງໂຕເນາະ, ມີໂຕ Y ກັບໂຕ I ເນາະ, ແມ່ນໂຕ E ຄືກັນ, ເອີ້ນວ່າ ອີງັນ ອີຢາຍເນາະ. ສອງໂຕນີ້ຈະມີວິທີໃຊ້ທີ່ຕ່າງກັນເນາະ. ໂຕນີ້ ອີ ເອ ອູ ອຽວ ສະຫຼະອຽວ ອຽວເນາະ. ອັນນີ້ ອໍ ອາ ອີ ອວາຍ ສະຫຼະອວາຍ, ອໍ ອາ ອີ ອວາຍ ສະຫຼະອວາຍ. ອູ ໂອ ອີ ອວຍ ໂຕນີ້ແມ່ນສະຫຼະອວຍ ອວຍ ສະຫຼະອວຍ. ອື ເອີ ອີ ເອືອຍ ເອືອຍ ສະຫຼະເອືອຍ, ອື ເອີ ອີ ເອືອຍ ເອືອຍ ສະຫຼະເອືອຍ. ອື ເອີ ອູ ອືວ ເນາະ, ອືວ ສະຫຼະອືວ ອືວ, ອື ເອີ ອູ ອືວ ສະຫຼະອືວ. ໂອເຄ ກົດດັບຫຼາຍ ອາຈານອ່ານຄືນ. ອູ ອີ ອຸຍ ສະຫຼະອຸຍ, ອີ ເອ ອູ ອຽວ ສະຫຼະອຽວ, ອໍ ອາ ອີ ອວາຍ ອວາຍ ສະຫຼະອວາຍ, ອູ ໂອ ອີ ອວຍ ສະຫຼະອວຍ, ອື ເອີ ອີ ເອືອຍ ສະຫຼະເອືອຍ, ອື ເອີ ອູ ອືວ ສະຫຼະອືວເນາະ, ອື ເອີ ອູ ອືວ ສະຫຼະອືວ. ໂອເຄ ມາ ໂຕນີ້ຈະເປັນສະຫຼະດ່ຽວ ແລ້ວກໍສະຫຼະປະສົມເນາະ, ຈະມີປະສົມສອງໂຕ ປະສົມສາມໂຕໃນພາສາຫວຽດ. ນັກຮຽນຕ້ອງໄປເລົ່າໃຫ້ຈື່ແຕ່ລະສະຫຼະໃຫ້ໂກເນາະ. ໂອເຄ ມາຕໍ່ໄປ ໂກຈະຂໍແນະນຳໂຕສະກົດເນາະ, ໂຕສະກົດ. ໂອເຄ ພາສາຫວຽດຈະມີໂຕສະກົດ ກໍຄືມີໂຕ ນ ໂຕ N ແມ່ນໂຕສະກົດ ນ, ໂຕ M ໂຕສະກົດ ມ, ໂຕ C ໂຕສະກົດ ກ, ໂຕ T ແມ່ນໂຕສະກົດ ດ, ໂຕ P ແມ່ນໂຕສະກົດ ບ, ໂຕ NH ເນາະ, ໂຕນີ້ບາງຄັ້ງກໍຈະເປັນໂຕສະກົດ ງ, CH ໂຕສະກົດ ກ, NG ແມ່ນໂຕສະກົດ ງ. ໂອເຄ ມາ ບັດນີ້ເຮົາຈະໄປເບິ່ງການປະສົມໂຕສະກົດນຳກັນ. ໂອເຄ ມາ ໂຕນີ້ນັກຮຽນຈະມີໜ້ານີ້ເນາະ ທີ່ວ່າຢູ່ໜ້າທີ 10 ຂອງປຶ້ມເນາະ, ນັກຮຽນເບິ່ງໃຫ້ໂກ. ໂອເຄ ໜ້າທີ 10 ຂອງປຶ້ມ ໂກຈະຂໍແນະນຳຄ່າວໆກ່ຽວກັບໂຕນີ້ເນາະ, ແລ້ວນັກຮຽນເຂົ້າໄປເບິ່ງເອົາ. ຄືໂຕນີ້ຈະເປັນໂຕສະກົດເນາະ, ອັນນີ້ແມ່ນສະຫຼະພາສາລາວ. ໂອເຄ ແຖວນີ້ນັກຮຽນເບິ່ງໃຫ້ອາຈານ, ແຖວນີ້ແມ່ນໂຕສະກົດ ນ, ໂຕນີ້ແມ່ນໂຕສະກົດ ມ, ໂຕນີ້ໂຕສະກົດ ກ, ໂຕສະກົດ ດ ເນາະ. ໂອເຄ ຄືໂຕນີ້ ໂຕສະກົດ ນ ອັນນີ້ແມ່ນໂຕປະສົມເນາະ, ອັນນີ້ແມ່ນສະຫຼະດ່ຽວທີ່ເຮົາຈະເອົາມາປະສົມກັບໂຕສະກົດເນາະ. ຄືໂຕນີ້ໂຕ A ຈະທຽບກັບສະຫຼະອາ ແມ່ນບໍ່? ອາ ເນີ ອານ ໂຕນີ້ເປັນສະຫຼະອານເນາະ, ການປະສົມ ອາ ເນີ ອານ ເປັນສະຫຼະອານ. ຖ້າວ່າມາເປັນໂຕ ມ ກໍຄືເຮົາປ່ຽນແຕ່ໂຕຂ້າງຫຼັງ ຄືພາສາລາວເນາະ, ອາ ເມີ ອາມ ສະຫຼະອາມ. ໂຕນີ້ ອາ ເກີ ອາກ ສະຫຼະອາກ, ອາ ເຕີ ອາດ ສະຫຼະອາດເນາະ. ໂຕນີ້ ອາ ໂຕນີ້ອ່ານວ່າ ອາ, ອາ ຈະທຽບກັບໄມ້ກັນເນາະ. ໂຕນີ້ ອາ ເນີ ອັນ ສະຫຼະອັນ, ອາ ເມີ ອຳ ສະຫຼະອຳ, ອາ ເກີ ອາກ ສະຫຼະອາກເນາະ, ອາ ເຕີ ອັດ ສະຫຼະອັດ ແບບນີ້. ໂຕນີ້ ເອີ ເອີເນາະ, ເອີ ຈະທຽບກັບສະຫຼະເອີ ປະມານນັ້ນ. ເອີ ເນີ ເອິນ ສະຫຼະເອິນເນາະ, ເອີ ເນີ ເອິນ ສະຫຼະເອິນ, ເອີ ເມີ ເອິມ ສະຫຼະເອິມ, ເອີ ເກີ ເອິກ ສະຫຼະເອິກ, ເອີ ເຕີ ເອິດ ສະຫຼະເອິດ ປະມານນີ້ເນາະ. ໂຕນີ້ ອໍ ອໍ ທຽບກັບ ອໍ ໂອ, ອໍ ເນີ ອອນ ສະຫຼະອອນ, ໂອ ເມີ ໂອມ, ອໍ ເມີ ອອມ ສະຫຼະອອມ, ອໍ ເກີ ອອກ ສະຫຼະອອກ, ອໍ ເຕີ ອອດ ສະຫຼະອອດ. ໂຕນີ້ ໂອ ຄືກັນ, ໂອ ເມີ ໂອມ, ໂອ ເນີ ໂອນ ສະຫຼະໂອນ, ໂອ ເມີ ໂອມ ສະຫຼະໂອມ, ໂອ ເກີ ໂອກ ສະຫຼະໂອກ, ໂອ ເຕີ ໂອດ ສະຫຼະໂອດເນາະ. ໂຕນີ້ ເອີ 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 ຄືກັນເນາະ, ແຕ່ວ່າ ເອີ ໂຕນີ້ຈະສຽງຍາວກວ່າໜ້ອຍໜຶ່ງ. ໂອເຄ ໂຕນີ້ ເອີ ເນີ ເອີນ ສະຫຼະເອີນ, ເອີ ເມີ ເອີມ ສະຫຼະເອີມ, ເອີ ເຕີ ເອີດ ສະຫຼະເອີດເນາະ. ໂຕທີ່ວ່າວ່າງໄວ້ສະແດງວ່າບໍ່ມີສະຫຼະໂຕນັ້ນເນາະ. ໂອເຄ ມາໂຕນີ້ ຕໍ່ໄປໂຕນີ້ ໂຕນີ້ແມ່ນ ແອເນາະ, ແອ ເນີ ແອນ ສະຫຼະແອນ, ແອ ເມີ ແອມ ສະຫຼະແອມ, ແອ ເຕີ ແອດ ສະຫຼະແອດ, ເອ ເອ ເນີ ເອນ ສະຫຼະເອນ. ໂຕນີ້ແມ່ນສະຫຼະເອນເນາະ, ນັກຮຽນຕ້ອງຈື່ໄວ້. ເອ ເມີ ເອມ ສະຫຼະເອມ, ເອ ເຕີ ເອດ ສະຫຼະເອດ, ອີ ອີ ເນີ ອີນ ສະຫຼະອີນ, ອີ ເມີ ອີມ ສະຫຼະອີມ, ອີ ເຕີ ອີດ ສະຫຼະອີດ. ໂຕນີ້ ອູ ອູ ເນີ ອູນ ສະຫຼະອູນ, ອູ ເມີ ອູມ ສະຫຼະອູມ, ອູເກີອຸກ ສະຫຼະອຸກເນາະ ອູເຕີອຸດ ສະຫຼະອຸດ. ໂອເຄ ຕົວນີ້ອື ອືເກີອຶກ ສະຫຼະອຶກ ອືເຕີອຶດ ສະຫຼະອຶດ. ໂອເຄ ຕົວນີ້ອູໂອ ອູໂອຈະທຽບກັບຕົວວໍວີໃນພາສາລາວເນາະ ກໍຄືຕົວນີ້ຈະແມ່ນອ່ານວ່າ ອູໂອເນີອວນ ສະຫຼະອວນ ອູໂອເມີອວມ ສະຫຼະອວມ ອູໂອເກີອວກ ສະຫຼະອວກ ອູໂອເຕີອວດ ສະຫຼະອວດ. ຕົວນີ້ແມ່ນສະຫຼະອວດເນາະ ສະຫຼະອວກ ສະຫຼະອວນ ສະຫຼະອວມເນາະ ສະຫຼະອວນ. ໂອເຄ ອືເອີ ອືເອີ ຕົວນີ້ຈະທຽບກັບສະຫຼະເອື້ອເນາະ. ໂອເຄ ເຮົາມາປະສົມກັບຕົວສະກົດ ອືເອີເນີເອື້ອນ ຕົວນີ້ແມ່ນສະຫຼະເອື້ອນ ອືເອີເມີເອື້ອມ ສະຫຼະເອື້ອມ ອືເອີເກີເອື້ອກ ສະຫຼະເອື້ອກ ອືເອີເຕີເອື້ອດ ສະຫຼະເອື້ອດ. ຕົວນີ້ອີເອ ອີເອຈະທຽບກັບຕົວຫໍລໍເນາະ ຕົວນີ້. ໂອເຄ ອີເອເນີອຽນ ສະຫຼະອຽນ ອີເອເມີອຽມ ສະຫຼະອຽມ ອີເອເກີອຽກ ສະຫຼະອຽກ ອີເອເຕີອຽດ ສະຫຼະອຽດເນາະ. ໂອເຄ ສ່ວນຄຳນີ້ ຄຳນີ້ອ່ານວ່າ ອໍ ອໍອາເນີວັນ. ໂອເຄ ດຽວຄູໃຫ້ເບິ່ງໜ້ອຍໜຶ່ງເນາະ ອໍອາເນີວັນ ອັນນີ້ມັນສະຫຼະວັນ ສະຫຼະວັນເນາະ ອໍອາເນີວັນ ອໍອາເນີວັນ ວັນ ອໍອາເນີວັນເນາະ ວັນ. ໂອເຄ ສະຫຼະວັນ. ມາຕໍ່ໄປ ໂອເຄ ຕໍ່ໄປຕົວນີ້ ຕົວນີ້ຕົວສະກົດ ຕົວສະກົດບໍເນາະ ຄືກັນເນາະ ຈະອອກສຽງຄືກັນກັບຕົວສະກົດກໍ ຕົວສະກົດນໍ ຄືເມື່ອກີ້ທີ່ວ່າຄູພາອອກສຽງເນາະ ຕົວສະກົດບໍຄືກັນ. ຕົວ I ຈະແມ່ນຕົວສະກົດຍໍເນາະ NG ແມ່ນຕົວສະກົດງໍ CH ແມ່ນຕົວສະກົດກໍເນາະ. ໂອເຄ ຕົວນີ້ຈະເປັນຕົວສະກົດຂອງເຮົາເນາະ. ໂອເຄ ນັກຮຽນທຸກຄົນ ສຳລັບວິດີໂອນີ້ກໍຄືເຮົາຈະຮຽນກ່ຽວກັບການອອກສຽງພະຍັນຊະນະ ແລ້ວກໍອອກສຽງສະຫຼະເນາະ. ສະຫຼະພາສາຫວຽດກໍຈະມີສະຫຼະດ່ຽວ, ສະຫຼະປະສົມ, ສະຫຼະທີ່ມີຕົວສະກົດເນາະ. ຫຼັກໆ ຄືນັກຮຽນຕ້ອງເລົ່າໃຫ້ຈື່ເນາະ. ໂອເຄ ນັກຮຽນເລົ່າໃຫ້ຈື່. ຫຼັງຈາກທີ່ວ່ານັກຮຽນເລົ່າໃຫ້ຈື່ສະຫຼະເບິດແລ້ວ ເລົ່າຈື່ພະຍັນຊະນະເບິດແລ້ວ ແລ້ວເຮົາໄປເບິ່ງວິດີໂອທີສອງນຳກັນເນາະ. ວິດີໂອທີສອງກໍຄືຄູຈະສອນກ່ຽວກັບການອອກສຽງວັນນະຍຸດ ແລ້ວກໍການປະກອບເປັນຄຳເນາະ. ໂອເຄ ມາ ຊິນຈາວ ສະບາຍດີທຸກຄົນ. ຖ້າວ່ານັກຮຽນຄົນໃດທີ່ວ່າຍັງບໍ່ທັນຊື້ປຶ້ມ ສາມາດຊື້ປຶ້ມໄດ້ເນາະ ປຶ້ມ 30 ນາທີ ຮຽນພາສາຫວຽດດ້ວຍຕົວເອງເນາະ. ເຊິ່ງວ່າວິດີໂອຕົວນີ້ເປັນວິດີໂອທີ່ວ່າຊ່ວຍໃຫ້ນັກຮຽນອອກສຽງໄດ້ຖືກຕ້ອງຊັດເຈນຂຶ້ນເນາະ ໃນປຶ້ມ 30 ນາທີຫັ້ນ. ໂອເຄ ຂອບໃຈທຸກຄົນ ພົບພໍ້ກັນໃນວິດີໂອທີສອງ. ບາຍບາຍ ຊິນຈາວ.